ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີ. ມື້ນີ້ນ້ອງຕ່າຍຊິພາໄປຣີວິວວິທີອີ່ພໍ່ເຮັດປະຕູເນາະພີ່ນ້ອງ. ຕອນນີ້ກໍຕື່ນແຕ່ເດິກໆ ປະມານ 6 ໂມງເຊົ້າ ຫຼືວ່າ 7 ໂມງ. ຕອນນີ້ພໍ່ບໍ່ທັນກິນເຂົ້າເນາະພີ່ນ້ອງ ແຕ່ວ່າເພິ່ນເຮັດປະຕູກ່ອນເນາະ ແລະນ້ອງຕ່າຍເອົາລ່າມສຽມລົງວ່ານີ້ຄົນສັ່ງຫຼາຍ ແລະເພິ່ນກໍຖາມວ່າຝັ່ງໄທສົ່ງໄດ້ບໍ່? ຍັງບໍ່ຮູ້. ດຽວມື້ນີ້ນ້ອງຕ່າຍຊິອອກໄປຝາກກາເຟເນາະ ສົ່ງກາເຟໄປຝັ່ງໄທ ແລະນ້ອງຕ່າຍຊິຖາມວ່າລ່າມສຽມ ຫຼືວ່າລ່າມຈົກສາມາດສົ່ງໄປໄທໄດ້ບໍ່? ໂອເຄພີ່ນ້ອງ ໄປ ໄປເບິ່ງຫົວໜ້າ. ຕອນນີ້ກໍອ້າຍເອິກເພິ່ນ ເອົ້າ ຄືວ່າປູກ ມັນຢຽບກັບບັກເຂືອນະ ເຈັບ ເຈັບ ງົວຢຽບກັບບັກເຂືອນະພຸ້ນ. ເຄື່ອງຕັດຫຍ້າພີ່ນ້ອງ. ອັນນີ້ກໍເປັນງົວເນາະພີ່ນ້ອງ. ເຄື່ອງຕັດຫຍ້າແບບທຳມະຊາດ. ນີ້ກອງເຟືອງ ຂ້ອຍຢາກມັດເຟືອງອັນນັ້ນ ອ້າຍເອິກ ມັດເຟືອງນັ່ງເຂົາລາວຫັ້ນນະ. ມັນບໍ່ແມ່ນເນາະ ອັນນັ້ນມັນເປັນເຄື່ອງອັນນັ້ນຕິ ເຄື່ອງອັດ. ອັດແນວໃດລະ? ມີລົດອັດເດ້. ໃຫ້ເຂົາເຮັດໃຫ້ຕິວະ ຊື້ມາເຮັດ ເຮັດເຟືອງແລ້ວກັນ ເຮັດອັນນີ້ເນາະພີ່ນ້ອງ. ເພິ່ນເຮັດບານປະຕູ. ໂອ້ ອີ່ພໍ່ຫຼາຍ ນີ້. ໂອ້ ໃສ່ເສື້ອໂຕນີ້ອີກເດີ ມັກແຮງເນາະເສື້ອໂຕນີ້. ເອີ ມາຍໍໃສ່ອີ່ພໍ່ນີ້ຕິ. ໂອ້ ດີບໍ່ພໍ່? ໂຕນີ້ແມ່ນເຮັດໃຫ້ເຮົາເອງບໍ່? ເຮັດຂາຍ ມີຜູ້ຊື້ກໍຂາຍ. ມີຜູ້ຊື້ກໍຂາຍເດ້ພີ່ນ້ອງ. ເຮືອນນີ້ເຮັດຈັ່ງໃດ? ອັນນີ້ແມ່ນອີ່ຫຍັງນີ້? ຝາປະຕູວ່າໂຕນີ້. ຝາບານ. ຝາບານແມ່ນເນາະ. ນີ້ໆໆ ຊິເຮັດໃສ່ເຮືອນນີ້. ມີຜູ້ຊື້ກໍຂາຍ. ຊື້ກໍຂາຍເດ້ພີ່ນ້ອງ. ປະຕູໄມ້ແດງ. ອັນນີ້ປະຕູໄມ້ແດງເດີ. ນະ. ເອີ ເອົາອອກມາລຽນເບິ່ງ ຊິຣີວິວໃຫ້. ແລ້ວເຮືອນແລ້ວຊານ ຊິພາອີ່ພໍ່ໄປທ່ຽວໄທແລ້ວ. ມັນຫາກຈະເຄິ່ງປານໃດຊິແລ້ວເນາະ. ໃຜໃຈດີອຸດໜູນແດ່ເດີພີ່ນ້ອງ ອຸດໜູນປະຕູແດ່ ອຸດໜູນຊ່ອຍແດ່ ແໜ້ນໜາອີກ. ແບບວ່າບໍ່ໄດ້ເຮັດໃບເດ້ ຍາມເຂົາສັ່ງຈັ່ງເຮັດເນາະ ເພາະວ່າມັນຈັ່ງຊິມີຄຸນນະພາບ ແລະມັນແໜ້ນ ແລ້ວກໍທາສີໃຫ້ພ້ອມ. ບໍ່ ບໍ່ໄດ້ທາສີ. ໂອ້ ບໍ່ມີເງິນ. ສີນີ້ທາເອງບໍ່? ມີແຕ່ເຮັດທາເອງ. ທາແດ່ ທາແດ່. ໂອ້ ເອົາມາຂັດ. ນີ້ແມ່ນເປັນບານປະຕູໃຫຍ່. ເອີໆ ປະຕູໃຫຍ່ນີ້. ເອີໆ ໂຕນີ້ແມ່ນເຮັດໃສ່ຝາມັນບໍ່? ເຮັດໃຫ້ເຂົາ. ອັນນີ້ກໍເປັນເງິນຄ່າແລ້ວເບິດນີ້ ໄປສົ່ງເຂົາ. ແມ່ນງິ້ມລະລ້ານກີບພີ່ນ້ອງ. ງິ້ມລະລ້ານກີບ ເປັນເງິນບາດກໍປະມານ 1,000 ກວ່າເນາະພີ່ນ້ອງ. 2,000. ບໍ່ຮອດ ບໍ່ຮອດ 2,000. 2,000 ເພາະວ່າ 2,000 ມັນກໍຖືກລ້ານປາຍ. ບັດພໍ່ເຮັດຊະມາລຳບາກແທ້ຊັ້ນນະ. ຮະ? ພໍ່ເຮັດເພື່ອຊິໄດ້ກໍລຳບາກ. ລຳບາກແລ້ວເນາະ. ເລື່ອຍໄມ້ແດງ ໂອ້ຍ ຊອຍເອງນີ້. ເນາະພີ່ນ້ອງ. ເຮັດຈັ່ງໃດເຮັດເຮືອນພີ່ນ້ອງເອີຍ ມັນບໍ່ແລ້ວ. ເຮັດຈັ່ງໃດຍັງຊິເຂົ້າລູກເຮົາ. ນີ້ ນີ້ເດ້ພີ່ນ້ອງ ສີມືພໍ່ໃຫຍ່ຫຼາຍ. ເປັນຈັ່ງໃດ ງາມຢູ່ບໍ່ພີ່ນ້ອງ? ງາມເລີຍ ມາເບິ່ງຕົວຈິງແຮງງາມເລີຍນີ້ ນີ້ ນີ້. ຄວາມແໜ້ນໜາເວີຍ ຄວາມແໜ້ນກໍ ໂອ້ ຮັບປະກັນເລີຍເນາະ. ອາຊີບນີ້ແຫຼະທີ່ວ່າລ້ຽງລູກເຕົ້າມາແຕ່ນ້ອຍ. ເອີ ນີ້ ນີ້ໆໆ ບໍ່ຫາດ້ວຍຄວາມສຸດຈະລິດ. ນີ້ເນາະ ຄວາມໜາກໍປະມານນີ້ເນາະພີ່ນ້ອງ. ໄມ້ກໍຊື້ເຂົາພີ່ນ້ອງເອີຍ. ນີ້ເຄື່ອງເພິ່ນເຮັດນະ. ໂອ້ ຄົນເຂົາຄອມເມັນວ່າສີມືພໍ່ໃຫຍ່ຫຼາຍນີ້ງາມຫຼາຍເດ້ພໍ່ ເຂົາວ່າ ໜ້າສູບຢາ. ໂອ້ ຖ່າຍຄລິບຢູ່ສູບຢາ. ນີ້ເນາະ ໄມ້ພີ່ນ້ອງ. ນີ້ໆໆໆ ນີ້ກໍຊິເປັນບັນຍາກາດໜ້າບ້ານເນາະ. ເອີ ຊິເຂົ້າລາວບ່ອນໃດເນາະ? ເຂົ້າລາວບ່ອນໃດວະ? ເຮືອນລົດໄຖໃຜຢາກໄດ້? ເອີ ເຮືອນລົດໄຖກໍໄດ້ເດີພີ່ນ້ອງ. ເຮືອນລົດໄຖເນາະ ເຮືອນລົດໄຖນີ້ຊິແພງແດ່ຈັກໜ່ອຍເດ້ພີ່ນ້ອງ ເພາະວ່າມັນໃຊ້ໄມ້ຫຼາຍເນາະ. ເປັນປະເພດໄມ້ຈັ່ງຊີ້. ແມ່ນໆ ປະເພດໄມ້ ໃຜຢາກໄດ້ຕູ້ ຫຼືວ່າໂຕະຕັ່ງສັ່ງໄດ້ ໂຕະຕັ່ງ. ໂອ້ ຕັ່ງເພິ່ນກໍເຮັດໄດ້ແຕ່ກີ້ ເຮັດຄືກັນເນາະ. ໃຜຢາກໄດ້ແບບໃດສັ່ງໄດ້ ແບບວ່າຢາກໄດ້ລ່າມຫຍັງ ສັ່ງໄດ້ ໂຕະຕັ່ງ. ນີ້ໆ ໝໍ້ຈະເຂົ້າລາວແລ້ວ ບໍ່ຢາກໄດ້ໂຕະນັ່ງກິນເບຍບໍ່? ນີ້ເນາະ ນີ້ກໍຊິເປັນອຸປະກອນເພິ່ນ ນີ້ກໍຊິເພເລື້ອຍໆຢູ່ພີ່ນ້ອງ ເພາະວ່ານີ້ກໍໃຊ້ມາເຫິງແລ້ວເນາະ. ມັນເຫິງເລີຍ ເຫິງແລ້ວເນາະ. ມີແຕ່ຕອກກັບຕອກເລີຍ ແປງເລີຍ ຫັນກໍບໍ່ອອກ. ມີແຕ່ຕອກ. ນີ້ ນີ້ ແປງເດີອີເນາະພີ່ນ້ອງ ເຄື່ອງເພິ່ນ ຢາກໄດ້ໄມ້ໃຫ້ຢູ່ ແຕ່ວ່າລາຄາແພງໄດ໋ນີ້ ອັນນີ້ບໍ່ແມ່ນນ້ອຍໆໄດ໋ນີ້. ນີ້ ນີ້ເນາະ ນີ້ກໍຊິເປັນບ່ອນເພິ່ນໄວ້ອຸປະກອນເນາະພີ່ນ້ອງ ນີ້ ບ່ອນໄວ້ອຸປະກອນ. ໃນກະລ່າງເນົ່ານີ້ແຫຼະ ບ່ອນທີ່ພໍ່ເຮັດກໍສະບາຍພີ່ນ້ອງ ໃຜກາຍມາ ກາຍໄປກາຍມາ ແບ ທັກທາຍເດີ ແບພໍ່ໃຫຍ່ຫຼາຍນີ້ ນີ້ເບິ່ງຄວາມລະອຽດເນາະ ຄວາມລະອຽດພີ່ນ້ອງ ນີ້ເພິ່ນເອົາອັນນີ້ຊໍະ ໂອ້ ຄວາມລະອຽດ ນີ້ໄມ້ເນາະ ໄມ້ຕຽມໄວ້ເຮັດ ໄມ້ນີ້ເປັນໄມ້ຊື້ເອົາຢູ່ສວນເນາະ ນີ້ບັນຍາກາດ ພໍ່ໃຫຍ່ຫຼາຍລາວບໍ່ຢູ່ຊື່ໆນະພີ່ນ້ອງ ນີ້ ໃຜຢາກໄດ້ເຮືອນລົດເນາະ ແບບນີ້ ແບບນີ້ ນີ້ ແຕ່ວ່າໂຕນີ້ມັນເພເດ້ ອັນນີ້ເປັນຕົວຢ່າງເນາະ ຕົວຢ່າງ ມາຮອດບ້ານແລ້ວເນາະພີ່ນ້ອງ ມ້າງຖິ້ມເຂົາເຮັດໃໝ່ແລ້ວ ມ້າງຖິ້ມເຮັດໃໝ່ເນາະ ເພິ່ນນີ້ກໍໄດ້ເງິນຫຼາຍເຕີບແລ້ວ ໄດ້ນຳປະຕູເພິ່ນນີ້ ພໍໄດ້ໃຊ້ເນາະ ນີ້ ຫາເງິນເອົາເຂົ້າເຄື່ອງລູກສາວ ນີ້ ຊິເປັນບັນຍາກາດສວນຜັກເນາະພີ່ນ້ອງ ແຕ່ຍັງເບິ່ງບ່ອນຊິເຂົ້າລາວຢູ່ ຮະ ນ້ອງກົກກ້ວຍ ນີ້ກໍຊິເປັນບ້ານເນາະ ບ້ານນີ້ກໍ 10 ປີແລ້ວກໍບໍ່ແລ້ວ. ນອນກໍນອນຖຽງນາ. ໂອ້ ນົກ ນີ້ຊິເປັນດອກໄມ້ເນາະ ດອກໄມ້ມັນບານ ດອກດາວເຮືອງ ຮຸ່ງເຮືອງ ຮຸ່ງເຮືອງນະຈ໊ະ. ນີ້ ນີ້ ໂອ້ ອັນນີ້ກໍປູກຖົ່ວພູເນາະພີ່ນ້ອງ ຖົ່ວພູ. ອັນນີ້ຖົ່ວພູ ຖົ່ວພູປູກເອງ ກິນກັບປົ່ນເນາະ ປູກຫຼາຍໆກໍໄດ້ເງິນເດ້ນີ້ ໝາກອັນນີ້ ໄປຂາຍ. ອັນນີ້ແມ່ນເອົາໄວ້ເຮັດແນວເນາະ ໝາກໃຫຍ່ໆ ມີໜໍ່ໄມ້ພ້ອມ ຂ້າງບ້ານ ອັນນີ້ຂ້າງບ້ານເນາະ. ຖົ່ວພູ ຖົ່ວພູເດີຈ້າ. ນີ້ກໍຈະເປັນບັນຍາກາດທົ່ງໄຮ່ທົ່ງນາເນາະ. ໜໍ່ໄມ້ກໍມີ ຈັກມື້ຊິຫາໜໍ່ໄມ້ແກງກ່ອນ. ນັ້ນ ຜູ້ວ່າເພິ່ນເວົ້າອີ່ຫຍັງເດ້. ນົກກໍຫຼາຍໆ ພີ່ນ້ອງ. ໂອເຄພີ່ນ້ອງ ນີ້ອີ່ພໍ່ລາວຊິສອນເນາະ. ນີ້ຈະເປັນບ່ອນລ້ຽງໄກ່ນ້ອຍ. ນີ້ ຊິເຮັດຫຍັງນີ້ພໍ່? ຮະ? ໂຕນີ້ຊິເຮັດຫຍັງ? ພໍ່ຊິກວນປະໂນເດ້. ໂອ້ ກ່ອນຊິເຂົ້າພາມັນ ເອົາອອກ ຢ່າສູບມາ. ຕ້ອງລາຍລະອຽດເດ້ພີ່ນ້ອງ.